ແຂວງໄຊຍະບູລີໄດ້ຈັດພິທີສອບເສັງນັກຮຽນເກັ່ງ ແລະ ຖາມຕອບຄວາມຮູ້ວິທະຍາສາດສາຍສາມັນສຶກສາ ປ.5 ມ.4 ແລະ ມ.7 ປະຈຳສົກຮຽນ 2025-2026. ເປັນກຽດເຂົ້າຮ່ວມຂອງທ່ານ ອາເມ ຊົງຢາເລັງ ຮອງປະທານຄະນະກຳມະການປົກຄອງແຂວງ, ມີຫົວໜ້າຫ້ອງຫົວໜ້າພະແນກການ, ຫົວໜ້າຫ້ອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນອ້ອມຂ້າງແຂວງ, ສູນ, ແຂກທີ່ຖືກເຊີນ, ຄູອາຈານ ພ້ອມດ້ວຍນັກຮຽນເກັ່ງເຂົ້າຮ່ວມ. ທ່ານ ຈັນທະວີ ວັນນະພາຜົນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງໄຊຍະບູລີ ໄດ້ກ່າວເປີດການສອບເສັງແຂ່ງຂັນນັກຮຽນເກັ່ງສາຍສາມັນສຶກສາລະດັບແຂວງ ປະຈຳສົກຮຽນ 2025-2026 ຊຶ່ງທ່ານໄດ້ກ່າວວ່າ ການສອບເສັງແຂ່ງຂັນນັກຮຽນເກັ່ງລະດັບແຂວງ ສົກຮຽນ 2025-2026 ລວມມີ 11 ເມືອງ ແລະ ໜຶ່ງຫ້ອງພອນສະຫວັນ, ມີນັກສອບເສັງທັງໝົດ 170 ນ້ອງ, ຍິງ 117 ນ້ອງ, ໃນນີ້ມີສາມະເນນໜຶ່ງອົງ, ແບ່ງອອກເປັນສາມຊັ້ນຮຽນ, ປະກອບມີຊັ້ນປະຖົມສຶກສາ ປ.5 ມີສາມວິຊາສອບເສັງຄື ວິຊາພາສາລາວ, ວິຊາຄະນິດສາດ ແລະ ວິທະຍາສາດ ແລະ ສິ່ງແວດລ້ອມ, ມີນັກສອບເສັງ 66 ນ້ອງ, ຍິງ 46 ນ້ອງ, ມາຈາກໂຮງຮຽນເອກະຊົນສາມນ້ອງ. ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ມີສີ່ວິຊາສອບເສັງຄື ວິຊາພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ, ມີນັກສອບເສັງ 48 ນ້ອງ, ຍິງ 34 ນ້ອງ. ຊັ້ນມັດທະຍົມສຶກສາຕອນປາຍ ມ.7 ມີສີ່ວິຊາສອບເສັງຄື ວິຊາພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ, ມີນັກສອບເສັງ 56 ນ້ອງ, ຍິງ 37 ນ້ອງ, ມີສາມະເນນໜຶ່ງອົງ.